ເຈົ້າ ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ລາຍການລົມກັນວັນນີ້. ລາຍການຂອງພວກເຮົາແມ່ນອອກອາກາດທາງໂທລະພາບແຫ່ງຊາດລາວຊ່ອງ 1. ລາຍການຈະນຳສະເໜີຂໍ້ມູນຂ່າວສານວຽກງານທາງດ້ານການເມືອງ, ເສດຖະກິດ ແລະກໍສັງຄົມ ມານຳສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມກັນຜ່ານທາງລາຍການລົມກັນວັນນີ້ຂອງພວກເຮົາເປັນປະຈຳທຸກໆອາທິດ. ທ່ານຜູ້ຊົມທີ່ເຄົາລົບ, ເນື່ອງໃນໂອກາດວັນສຳຄັນຂອງຊາດຂອງພວກເຮົາ ນັ້ນກໍຄືກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 10 ຂອງພັກປະຊາຊົນປະຕິວັດລາວ, ທາງທີມງານຂອງພວກເຮົາກໍໄດ້ມີໂອກາດຮ່ວມສຳພາດທ່ານ ເກຍ ອູສິດທິເດດ ເຈົ້າຂອງໂຮງງານນ້ຳດື່ມ ແລະ ນ້ຳກ້ອນໂລມາຄຳ ສະຫວັນນະເຂດ ທີ່ເສຍສະຫຼະເວລາອັນມີຄ່າເຂົ້າຮ່ວມສົນທະນາໃນລາຍການຂອງພວກເຮົາໃນມື້ນີ້. ເຈົ້າ ສະບາຍດີທ່ານ. ເຈົ້າ ສະບາຍດີ. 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 ກ່ອນອື່ນກໍຂໍຂອບໃຈນຳທ່ານຫຼາຍໆ ທີ່ໃຫ້ກຽດແກ່ລາຍການຂອງພວກເຮົາໄດ້ມາຮ່ວມສຳພາດນຳທ່ານ. ແລະ ທຳອິດນັ້ນຈະໃຫ້ທາງທ່ານໄດ້ກ່າວເຖິງຄວາມຮູ້ສຶກທີ່ວ່າທ່ານໄດ້ເຂົ້າຮ່ວມໃນກອງປະຊຸມໃຫຍ່ໃນຄັ້ງນີ້ ໃຫ້ທ່ານຜູ້ຊົມນັ້ນໄດ້ຮັບຊາບກັນ. ຂໍເຊີນ. ເຈົ້າ ກ່ອນອື່ນກໍຂໍສະແດງຄວາມຂອບໃຈກັບທີມງານໂທລະພາບແຫ່ງຊາດຊ່ອງ 1 ເຈົ້າ ຢ່າງສູງທີ່ໃຫ້ໂອກາດຂ້າພະເຈົ້າໄດ້ມາສົນທະນາ. ເຈົ້າ ເຈົ້າ ແລະ ເນື່ອງໃນໂອກາດທີ່ມີເງື່ອນໄຂເນາະ ຂອງຂ້າພະເຈົ້າຫັ້ນ ໄດ້ເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 10 ຂອງພັກປະຊາຊົນປະຕິວັດລາວ ທີ່ມີກຽດສະຫງ່ານີ້ ຂ້າພະເຈົ້າໃນນາມທຸລະກິດພາກເອກະຊົນ ກໍຄືໃນນາມນັກທຸລະກິດຕົວແບບອັນໜຶ່ງ ເປັນນັກທຸລະກິດ ນັກພັດທະນາດີເດັ່ນແຫ່ງຊາດ. ເຈົ້າ ຫວ່າງວັນທີ 25 ພະຈິກ 2015 ຜ່ານມາຫັ້ນ. ໂອ້ ເຈົ້າ ກໍໄດ້ຮັບຄັດເລືອກປະດັບຫຼຽນນາມມະຍົດນັກພັດທະນາດີເດັ່ນແຫ່ງຊາດ ໜຶ່ງໃນຫ້າທ່ານທົ່ວປະເທດ. ເຈົ້າ ມື້ນີ້ກໍເລີຍໄດ້ມີເງື່ອນໄຂອັນໜຶ່ງທີ່ທາງສູນກາງເພິ່ນ ພັກລັດເພິ່ນໄດ້ເຊື້ອເຊີນເຂົ້າມາຮ່ວມເປັນແຂກ. ເຈົ້າ ຮ່ວມກອງປະຊຸມໃຫຍ່ທີ່ມີຄວາມໝາຍຄວາມສຳຄັນຂອງພັກປະຊາຊົນປະຕິວັດລາວ ໃນການຊີ້ນຳນຳພາ ເວົ້າແລ້ວກໍແມ່ນແຜນພັດທະນາເສດຖະກິດສັງຄົມໃນ 5 ປີທີ່ຜ່ານມາ. ເຈົ້າ ຜ່ານການເຂົ້າຮ່ວມປະຊຸມໃນມື້ທຳອິດທີສອງຫັ້ນ ກໍໄດ້ຟັງເນາະ ການຜ່ານບົດລາຍງານສະຫຼຸບຄືນ ແລ້ວກໍຕີລາຄາຄືນ. ເຈົ້າ ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງປະເທດເຮົາ ຮູ້ສຶກວ່າມີຄວາມພາກພູມໃຈຫຼາຍສຳລັບຕົວເອງຫັ້ນເນາະ. ເຈົ້າ ທີ່ເຫັນວ່າໃນແຜນພັດທະນາໃນບົດຂອງເພິ່ນ ເວົ້າແລ້ວກະຢູ່ໃນເອກະສານ ແຕ່ຕົວຈິງກໍມາເຫັນນະຄອນຫຼວງວຽງຈັນນັ້ນກະພັດທະນາ ມີການສ້າງສາພັດທະນາ. ເຈົ້າ ຈະເລີນຮຸ່ງເຮືອງ ນັບແຕ່ຖະໜົນຫົນທາງ ກະແສໄຟຟ້າບໍ ຫຼືວ່າຫ້າງຮ້ານຕ່າງໆ ກໍມີຄວາມຈະເລີນຮຸ່ງເຮືອງສີວິໄລຫຼາຍດ້ານເນາະ. ເຈົ້າ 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 ກໍຖືວ່າໂດຍລວມເປັນຄວາມຮູ້ສຶກສ່ວນໂຕຂອງທ່ານ ເຈົ້າ ທີ່ວ່າມີຄວາມຮູ້ສຶກຕໍ່ກອງປະຊຸມໃຫຍ່ຂອງຊາດຂອງພວກເຮົາ ແລະ ຢາກຈະໃຫ້ທ່ານໄດ້ກ່າວເຖິງກ່ຽວກັບຄວາມເປັນມາໂດຍລວມຂອງທາງບໍລິສັດຂອງພວກເຮົາວ່າມີຄວາມເປັນມາແນວໃດ? ເຈົ້າ ຜ່ານມາກະ ຂ້າພະເຈົ້າກະໃນ 30 ປາຍປີມານີ້ກະ ເຈົ້າ ໃນນາມຕົວເອງກະເປັນນັກທຸລະກິດ ກະເຮັດການຜະລິດເປັນຕົ້ນຕໍເນາະ. ເຈົ້າ ເຮັດການຜະລິດເປັນຕົ້ນຕໍ ບໍ່ໄດ້ເຮັດການຊື້ການຂາຍຢ່າງອື່ນ ແມ່ນ ເຈົ້າ ມີແຕ່ທຳການຜະລິດ ນັບແຕ່ການຂົ້ວກາເຟມາບໍ ຫຼືວ່າເຮັດໂຮງງານຜະລິດນ້ຳດື່ມບໍ ຫຼືວ່າເຮັດກໍ່ສ້າງຂົວທາງ. ໂອ້ ແລ້ວກໍຫຼາຍທຸລະກິດເລີຍ ດູດແຮ່ຊາຍຈັ່ງຊັ້ນ. ເຈົ້າ ແຕ່ວ່າຂົ້ວກາເຟກໍດຽວນີ້ກໍປະໃຫ້ນ້ອງຊາຍສານຕໍ່. ໂອ້ ຕົວເອງກໍຍັງເຮັດແຕ່ສາມທຸລະກິດຫັ້ນເປັນຫຼັກ ກໍບໍ່ໃຫຍ່ບໍ່ໂຕດອກ. ເຈົ້າ ແຕ່ວ່າກໍໄດ້ເຮັດທຸລະກິດແບບການຜະລິດ ກໍລັກສະນະຄືຂ້າພະເຈົ້າໄດ້ສຳພາດຫຼາຍໆຄັ້ງມາ ກໍ ເຈົ້າ ແບບເຮັດທຸລະກິດແບບການຜະລິດແບບຄອບຄົວໃຫຍ່ ຈັ່ງຊັ້ນນະ. ເຈົ້າ ເຈົ້າ ແບບຄອບຄົວ ແບບຄອບຄົວໃຫຍ່ ຄອບຄົວໃຫຍ່. ເຈົ້າ ຄອບຄົວໃຫຍ່ ເພາະວ່າ ເຈົ້າ ມີອ້າຍນ້ອງຫຼາຍຄົນ. ໂອ້ ຢູ່ຫັ້ນຫຼາຍຮ້ອຍໆຄົນ ເຈົ້າ ທີ່ໄດ້ເພິ່ງພາເຮັດອັນນັ້ນ ໄດ້ເຮັດວຽກເຮັດງານຢູ່ໃນຫັ້ນນະ. ເປັນຫຍັງຈຶ່ງວ່າແບບຄອບຄົວໃຫຍ່ຫັ້ນ? ເຈົ້າ ການບໍລິຫານຈັດການຂອງອັນນີ້ ຂອງຂ້າພະເຈົ້າຫັ້ນ ກໍຕ້ອງຄຳນຶງເຖິງຊີວິດການເປັນຢູ່ຂອງອ້າຍນ້ອງພະນັກງານກຳມະກອນຫັ້ນເປັນຫຼັກ. ເຈົ້າ ເຮົາຢູ່ໄດ້ກໍຕ້ອງອາໄສພວກເພິ່ນເປັນຜູ້ອອກແຮງງານ ເປັນຜູ້ປະກອບສ່ວນອອກຫົວຄິດປະດິດສ້າງຊ່ອຍເຮົາ ເປັນຜູ້ຄຸ້ມຄອງຊ່ອຍເຮົາ. ຈັ່ງຊັ້ນນະ ເມື່ອມີຜົນປະໂຫຍດມາ ເຮົາກໍຕ້ອງຕອບແທນໃຫ້ພວກເພິ່ນຫັ້ນກ່ອນ. ເຈົ້າ ທຸກໆວັນທີ 1 ເຮົາຈະເບີກຈ່າຍເງິນໃຫ້ເຂົາເຈົ້າ ໃຫ້ທັນການ ເພື່ອເຂົາເຈົ້າກໍອາໄສໄດ້ຢູ່ໄດ້ກິນ ເຈົ້າ ໃນການອອກແຮງງານຫັ້ນ. ເຈົ້າ ແລ້ວພວກເຮົາຈະບິແບ່ງຢູ່ສອງວິທີເນາະ. ເຈົ້າ ອັນໜຶ່ງກະພວກເຮົາມີເງິນເດືອນພື້ນຖານໃຫ້ເຂົາເຈົ້າ ແລະ ສອງມາກໍມີເງິນເປີເຊັນຂອງຜະລິດຕະພັນ. ຈັ່ງຊັ້ນລະມັນຈຶ່ງລັກສະນະຄືຄອບຄົວ ຄືເຂົາເຈົ້າ ເຈົ້າ ມີຫຸ້ນມີສ່ວນນຳ. ແຕ່ວ່າເຂົາກໍບໍ່ມີຫຸ້ນດອກ ແຕ່ວ່າມັນລັກສະນະແນວນັ້ນ ເຈົ້າ ນະ. ເປັນລັກສະນະອຸດໜູນເກື້ອກູນກັນ ເພາະວ່າ ເຈົ້າ ຜະລິດຫຼາຍເນາະ ເຈົ້າ ຜະລິດຫຼາຍເພິ່ນກໍໄດ້ຫຼາຍ ຖ້າຜະລິດໜ້ອຍເພິ່ນກໍໄດ້ໜ້ອຍ. ເຈົ້າ ຈັ່ງຊັ້ນລະ ເຈົ້າ ເພິ່ນກໍຕ້ອງເປັນເຈົ້ານຳກັນ. ຈັ່ງຊັ້ນນະ. ເຈົ້າ ກໍຖືວ່າເປັນສະຫວັດດີການທີ່ດີຂອງທາງໂຮງງານຂອງພວກເຮົາ ທີ່ມີຕໍ່ກັບພະນັກງານ ຖືວ່າເປັນຄອບຄົວໃຫຍ່. ຖືວ່າເປັນຄອບຄົວໃຫຍ່ແບບເພິ່ນເວົ້າ. ເຈົ້າ ກໍຖືວ່າມີຫຼາຍໆທຸລະກິດໜ້າສົນໃຈທຸກໆທຸລະກິດ ແຕ່ວ່າມື້ນີ້ຈະຂໍເນັ້ນກ່ຽວກັບທຸລະກິດຂອງນ້ຳດື່ມ ແລະກໍໂຮງງານຂອງພວກເຮົາ. ເພາະສະນັ້ນຢາກຈະໃຫ້ທ່ານກ່າວວ່າເປັນຫຍັງແນວຄິດລິເລີ່ມຢາກຈະເຮັດໂຮງງານນ້ຳດື່ມນີ້ຈຶ່ງເກີດຂຶ້ນ? ເຈົ້າ ອັນນີ້ກະ ມັນກະຢູ່ກັບສັງຄົມເນາະ ເຮົາກະເບິ່ງໃນສັງຄົມບ້ານເຮົາມີການພັດທະນາເດ້ເນາະ. ຄົນກະຕ້ອງເວົ້າເລື່ອງຄວາມສະອາດປອດໄພ. ເຈົ້າ. ຢາກດື່ມຢາກກິນຫຍັງກະຄືດຽວນີ້ຕ້ອງຄຳນຶງເນາະ ເພາະວ່າປະເທດຊາດກະນັບມື້ນັບພັດທະນາ ຄົນກະຕ້ອງພັດທະນາ ແລ້ວກະຕ້ອງມີຄວາມຈະເລີນຄືກັນເດ້ເນາະ. ຈັ່ງຊັ້ນແຕ່ວ່າເຮົາກະຕ້ອງຜະລິດອັນໃດອັນໜຶ່ງອອກມາໃຫ້ສັງຄົມກໍຕ້ອງຄຳນຶງເຖິງຄວາມປອດໄພຂອງຜູ້ບໍລິໂພກເປັນຫຼັກເລີຍ. ເຈົ້າ ຈັ່ງຊັ້ນເມື່ອເຮົາຜະລິດນ້ຳກ້ອນ ນ້ຳດື່ມຄືກັນ ເຮົາຕ້ອງເຮັດດີທີ່ສຸດ. ເຈົ້າ ເຮັດແນວໃດຈຶ່ງວ່າຜູ້ບໍລິໂພກຫັ້ນຕ້ອງໄດ້ຮັບຜົນປະໂຫຍດທີ່ສຸດ ເພາະວ່າເພິ່ນກໍຊື້ເຮົາ. ເຈົ້າ. ແຕ່ວ່າເວລາເອົາໄປຊົມໃຊ້ ເອົາໄປບໍລິໂພກຫັ້ນ ຕ້ອງມີຄວາມປອດໄພ. ຕ້ອງມີຄວາມປອດໄພ ໃນໄລຍະຍາວນານອີກ ບໍ່ແມ່ນ ເຈົ້າ ແຕ່ວ່າປອດໄພແຕ່ໄລຍະຈໍ້ໆ. ເຈົ້າ. ເຮົາຕ້ອງມີຄວາມປອດໄພສະໝ່ຳສະເໝີຕໍ່ເນື່ອງຈັ່ງຊັ້ນ. ເຈົ້າ. ເຈົ້າ. ເຈົ້າ ແລະສະເພາະກຳລັງການຜະລິດຂອງພວກເຮົານີ້ ໃນແຕ່ລະວັນນີ້ເຮົາຜະລິດຫຼາຍໜ້ອຍສ່ຳໃດ? ເຈົ້າ ການຜະລິດນີ້ ເວົ້າເຖິງໂຮງງານນ້ຳດື່ມນີ້ກະ ວັນໜຶ່ງກະ ຄັນວ່າຄວາມອາດສາມາດໃນການຜະລິດນີ້ກະ ຜະລິດຫຼາຍແສນນັ້ນແຫຼະ 5-6 ແສນລິດພຸ້ນແຫຼະເນາະ. ໂອ້ ສາມາດ ແຕ່ວ່າຈຳໜ່າຍມັນບໍ່ໝົດ. ເຈົ້າ. ຈຳໜ່າຍຍັງບໍ່ໝົດ. ເຈົ້າ ໄດ້ພຽງແຕ່ປະມານຢູ່ 300,000 300,000 ກວ່າຕໍ່ວັນ. ເຈົ້າ. ເຈົ້າ. ສຳລັບນ້ຳດື່ມ. ເຈົ້າ. ນ້ຳກ້ອນກໍຜະລິດໄດ້ຢູ່ 200 ກວ່າໂຕນ ແຕ່ວ່າຈຳໜ່າຍຍາມນີ້ກໍຍາມໜາວກໍຂາຍບໍ່ໄດ້. ຍາມໜາວ ຖ້າຍາມຮ້ອນ ເຮົາອາດຈະຫຼຸດກຳລັງການຜະລິດລົງ. ຖ້າຍາມຮ້ອນກໍຄ່ອນຂ້າງວ່າ ເຈົ້າ ໄດ້ຢູ່ ຂາຍໄດ້ຫຼາຍ. ເຈົ້າ ເຈົ້າ ແມ່ນ. ຈະຮຽນຖາມທ່ານອີກວ່າ ໃນຂອດຂອງການຈຳໜ່າຍຂອງພວກເຮົາ ແນ່ນອນຕ້ອງມີການໂຄສະນາ ເພາະສະນັ້ນຢາກຈະຮູ້ວ່າທາງໂຮງງານຂອງພວກເຮົາໄດ້ມີການໂຄສະນາເຜີຍແຜ່ຄືແນວໃດ ຈຶ່ງເຮັດໃຫ້ສັງຄົມໄດ້ຮັບຮູ້ກ່ຽວກັບຜະລິດຕະພັນຂອງພວກເຮົາ ໂດຍສະເພາະກໍຢູ່ທີ່ແຂວງສະຫວັນນະເຂດ. ເຈົ້າ ການໂຄນີ້ກະປົກກະຕິເນາະ ເລື່ອງສິນຄ້າກະມີການໂຄ. ເຈົ້າ. ແຕ່ວ່າເຮົາກະໂຄກະຄືນ້ຳດື່ມ ເຮົາກະມີແຕ່ເວົ້າຕາມຄວາມເປັນຈິງຫັ້ນແຫຼະເນາະ. ເຈົ້າ. ນ້ຳດື່ມທີ່ມີຄຸນນະພາບມາດຕະຖານສາກົນ. ເຈົ້າ. ຄືພວກເຮົາໄດ້ ISO 22000 ນີ້ນະ ໃນລະບົບຂອງເພິ່ນ ນະໂຍບາຍຂອງເພິ່ນ ISO ນີ້ ເພິ່ນກໍວ່າເຖິງຄຸນນະພາບ ສະອາດ ປອດໄພ ສະໝ່ຳສະເໝີ ຕໍ່ເນື່ອງຂອງເພິ່ນນັ້ນເດ້. ກໍເວົ້າແຕ່ໄດ້ສ່ຳນີ້ແຫຼະ. ເຈົ້າ. ຊິວ່ານ້ຳດື່ມລະດີກັບປວດອັນນັ້ນ ເຈັບອັນນີ້ຫັ້ນ ພວກເຮົາກໍບໍ່ສາມາດຢັ້ງຢືນໄດ້ເນາະ. ແຕ່ວ່າໂດຍປົກກະຕິຂອງຮ່າງກາຍນີ້ກໍ ຖ້າວ່າຂາດນ້ຳມັນກໍມີແຫຼະເນາະ. ເຈົ້າ. ເປັນວິນເປັນວຽນບໍ່ ເຈັບເກົ້າມາຫົວກໍອາດຈະເກີດໄດ້. ຖ້າວ່າໃນຮ່າງກາຍຫາກມີນ້ຳພໍພຽງສົມບູນ ກໍອາດຈະຫຼຸດຜ່ອນໄດ້ນີ້ເນາະ ແຕ່ວ່າຊິວ່າດີອັນນັ້ນດີອັນນີ້ກໍຈັ່ງວ່າ ອັນນີ້ກໍບໍ່ສາມາດຢັ້ງຢືນໄດ້ເຈົ້າ. ແຕ່ວ່າກໍເປັນຕາມໝັ້ນໃຈໃຫ້ແກ່ຜູ້ບໍລິໂພກເດ້ເນາະ ເພາະວ່າເພິ່ນໄດ້ຮັບລາງວັນອັນ ISO 2000 ເລີຍ. ການຢັ້ງຢືນ ອັນນີ້ບໍ່ແມ່ນລາງວັນເຈົ້າ. ເປັນການຢັ້ງຢືນ ໃບຢັ້ງຢືນ ມາດຕະຖານນີ້ກໍສາກົນເພິ່ນ ຖ້າວ່າມາດຕະຖານ ISO ກໍສາກົນເພິ່ນກໍ ເຈົ້າ. ກໍຕ້ອງໄດ້ຍອມຮັບ. ແຕ່ເພິ່ນຈະໄດ້ມາກວດສອບຕະຫຼອດບໍ່ ຫຼືວ່າກວດເທື່ອດຽວແລ້ວແລ້ວເລີຍ? ໂອ້ ອັນນີ້ບໍ່ແມ່ນເດ້ນີ້ ເບື້ອງຕົ້ນພວກເຮົາມີການຈ້າງທີ່ປຶກສາມາເນາະ ຈາກປະເທດມາເລເຊຍ ເປັນທັງທີ່ປຶກສາ ທັງເປັນຄູຝຶກ ມາຝຶກອົບຮົມໃຫ້ຂ້າງໃນ. ເຈົ້າ. ພວກເຮົາກໍຝຶກອົບຮົມໃຊ້ພະນັກງານທັງໝົດ 20 ຄົນ. ໂອ້. ແຕ່ວ່າເພິ່ນກໍມາສອບເອົາ ສຸດທ້າຍ 7 ເດືອນເພິ່ນສອບເອົາ. ເຈົ້າ. ສອບກໍຜ່ານແຕ່ 11 ຄົນເທົ່ານັ້ນ. ເຈົ້າ. ເກົ້າຄົນກໍຖືວ່າບໍ່ຜ່ານ ເພິ່ນກໍຕັດອອກ ແລ້ວກໍເຫຼືອແຕ່ 11 ຄົນທີ່ເຮັດກັບລະບົບນີ້ນະ ພະນັກງານຂອງເຮົາ. ຈັ່ງຊັ້ນລະເພິ່ນກໍຕ້ອງໄດ້ເຮັດອັນເອກະສານໄປຫາບໍລິສັດລອຍຂອງສາກົນ. ເຈົ້າ. ຢູ່ປະເທດອັງກິດ ເປັນຜູ້ສົ່ງພະນັກງານກວດສອບຂອງເພິ່ນມາກວດລະບົບຂອງເຮົາ. ເຈົ້າ. ກວດແລ້ວກໍສອງຄັ້ງ ຖືວ່າພວກເຮົາກໍໄດ້ຜ່ານຮັບການຢັ້ງຢືນ ຄັ້ງວັນທີ 2 ເມສາ 2013. ເຈົ້າ. ໂຮງງານນີ້ໄດ້ຮັບໃບຢັ້ງຢືນ ISO 22000. ເຈົ້າ. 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 ເມື່ອເວົ້າເຖິງເລື່ອງການໂຄສະນາຂອດຂອງການຈຳໜ່າຍແລ້ວ ບັດນີ້ຢາກຈະຮູ້ເຖິງກ່ຽວກັບກະແສຕອບຮັບ ຫຼືວ່າການຕອບຮັບຂອງສັງຄົມ ໂດຍສະເພາະກໍຄືຊາວແຂວງສະຫວັນນະເຂດຂອງພວກເຮົາ ວ່າມີການຕອບຮັບຕໍ່ໂຮງງານຂອງພວກເຮົາແນວໃດ ກ່ຽວກັບນ້ຳດື່ມ ແລະກະນ້ຳກ້ອນ. ເຈົ້າ. ສຳລັບອັນການຕອບຮັບນີ້ກະຄ່ອນຂ້າງວ່າ ສຳລັບຕຸກໃຫຍ່ຫັ້ນ ຕຸກ 20 ລິດ ກໍໃຊ້ໃນຄົວເຮືອນກໍຄ່ອນຂ້າງດີຢູ່ເຈົ້າ. ເຈົ້າ. ແຕ່ສຳລັບຂວດນ້ອຍຂວດເພັດນີ້ ພວກເຮົາກໍຍັງບໍ່ທັນໄດ້ກວ້າງຂວາງເທື່ອ. ເຈົ້າ. ແບ ລ້ວຂອງພວກເຮົາມີແຕ່ສອງຂະໜາດບໍ່? ມີແຕ່ ພວກເຮົາກໍມີຂະໜາດນ້ອຍ ກວດນ້ອຍນີ້ ພວກເຮົາມີຢູ່ຫ້າຂະໜາດ. ຫ້າຂະໜາດ. ເຈົ້າ ພວກເຮົາມີຫ້າຂະໜາດ ກັບຖັງໃຫຍ່ສອງຂະໜາດ ຖັງ 20 ລິດກັບ 21 ລິດ. ເຈົ້າ. ເຈົ້າ. ແລະ ໂດຍທັດສະນະສ່ວນຕົວຂອງທ່ານ ທ່ານຄິດວ່າທາງໂຮງງານຂອງທ່ານນີ້ມີຈຸດເດັ່ນເປັນພິເສດຄືແນວໃດ? ເຈົ້າ ອັນຈຸດເດັ່ນນີ້ກະສຳລັບສ່ວນຕົວຄິດວ່າ ໂຮງງານນີ້ມັນເປັນຂອງຄົນລາວພວກເຮົາ 100 ເປີເຊັນ. ໂອ້ ອັນນີ້ເວົ້າແຈ້ງແລ້ວນັ້ນແຫຼະ. ເຈົ້າ. ເຈົ້າ. ຄິດວ່າຈຸດເດັ່ນຢູ່ແລ້ວນະເນາະ. ມື້ນີ້ພວກເຮົາບໍ່ທັນໄດ້ເສຍສິດ ຕົວເອງນີ້ຍັງເປັນເຈົ້າຂອງຢູ່ ເຖິງວ່າບໍ່ໃຫຍ່ກະເປັນຂອງຕົວເອງ 100 ເປີເຊັນ. ເຈົ້າ. ຍັງເປັນສິດເຕັມຮ້ອຍ. ເຈົ້າ. ກະບໍ່ທັນໄດ້ກູ້ໄດ້ຢືມໃຜ. ເຈົ້າ. ບໍ່ທັນໄດ້ຂາຍຫຸ້ນຂາຍສ່ວນໃຫ້ໃຜ. ແຕ່ຕໍ່ໜ້າກະບໍ່ໝັ້ນໃຈເນາະ ຖ້າວ່າມີເງື່ອນໄຂອາດຈະມີຜົນປະໂຫຍດສູງສຸດເນາະ ດີແກ່ ກ່ອນອື່ນກໍວ່າຜົນປະໂຫຍດແກ່ສັງຄົມແຫຼະເນາະ. ເຈົ້າ. ຄັນວ່າສັງຄົມຈະໄດ້ຮັບຜົນປະໂຫຍດສູງ ບາງເທື່ອກະຕ້ອງຖອຍເນາະ. ເຈົ້າ. ຕ້ອງຖອຍ. ເຈົ້າ. ແຕ່ວ່າໃນທຸກມື້ນີ້ກະເຮົາຍັງມີຄວາມສາມາດພໍຢູ່ເນາະ. ເຈົ້າ. ຈະແຂ່ງຂັນກັນລະດັບໃດເຮົາກະຍັງມີຄວາມສາມາດ ຄິດວ່າບໍ່ທັນໄດ້ເສຍໃຫ້ໃຜ ເສຍສິດເທື່ອ. ເຈົ້າ. ໂດຍຫຼັກໆແລ້ວກະຖືວ່າເປັນຜະລິດຕະພັນຂອງຄົນລາວຂອງເຮົາ 100 ເປີເຊັນ. ເຈົ້າ. ແມ່ນແລ້ວ. ເຈົ້າ. ແລ້ວກະຄ່ອນຂ້າງວ່າມີຄວາມໝັ້ນທ່ຽງເນາະ ໂຮງງານນີ້ນະ. ເຈົ້າ. ຍັງມີຄວາມໝັ້ນທ່ຽງຢູ່.